ກາບສະບາຍດີທຸກຄົນເນາະ, ມື້ນີ້ກະຊິມາສອນວິທີການລັອກບັດເນາະ ຢູ່ BPI One ເນາະ. ເພາະວ່າຊ່ວງນີ້ມີວິຊາຊີບຫຼາຍເນາະ ມັກຈະເຂົ້າມາໂຈມຕີເນາະ. ດຽວເຮົາກະສອນວິທີການລັອກບັດ BPI One ເນາະ. ຄືກ່ອນອື່ນໃຫ້ເຮົາເຂົ້າໄປເນາະ ແລ້ວກະກອກຂໍ້ມູນລະຫັດເຮົາເນາະ. ດຽວຂ້ອຍຂໍໃສ່ລະຫັດກ່ອນເນາະ. ໂອເຄເນາະ, ຫຼັງຈາກເຂົ້າມາໜ້ານີ້ແລ້ວເນາະ ໃຫ້ເຮົາໄປເບິ່ງທີ່ການຕັ້ງຄ່າເນາະ. ຫຼັງຈາກແຕະທີ່ການຕັ້ງຄ່າ ມັນຈະມີຄຳວ່າລັອກ ປົດລັອກບັດເນາະ, ໃຫ້ເຮົາແຕະທີ່ລັອກຫັ້ນເນາະ, ລັອກ ຫຼື ປົດລັອກບັດ. ຫຼັງຈາກນັ້ນໃຫ້ເຮົາມາແຕະໂຕກະແຈໂຕນີ້ເນາະ ນີ້ ແລ້ວກະມາບັນທຶກເລີຍເນາະ. ໂອເຄ ສ່ຳນີ້ມັນກະຈະບອກວ່າສຳເລັດແລ້ວເນາະ. ກະມີແຕ່ສ່ຳນີ້ງ່າຍໆເນາະ ວິທີລັອກບັດ BPI One ເນາະ. ລະບັດນີ້ເນາະ ວິທີປົດເນາະ ກະຄືໃຫ້ເຮົາໄປບ່ອນເກົ່າອີກເນາະ ແລ້ວກະລັອກເລີຍເນາະ ແລ້ວກະເປີດ ແລ້ວກະບັນທຶກຄືເກົ່າເນາະ. ໂອເຄ ສ່ຳນີ້ກະສຳເລັດເນາະ, ບັດເຮົາກະຈະກັບມາໃຊ້ງານປົກກະຕິໄດ້ເນາະ.